ຫາງົມຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ວິທີເອົາປາເຂັງແມ່ນແຕ່ງົມຈັ່ງຊີ້ແຫຼະພີ່ນ້ອງເອີຍ. ວ່າຊິ ໜ້າອີ່ພໍ່ກໍໄດ້ແລ້ວພີ່ນ້ອງເອີຍ. ນີ້ພີ່ນ້ອງເອີຍເນາະ ໄດ້ແລ້ວສອງໂຕແລ້ວພີ່ນ້ອງເນາະ. ໝານໆຢູ່ ປາຂາວເນາະ. ໂອ້ ອັນນີ້ອີກນີ້ ໝານໆ ພີ່ນ້ອງນີ້. ນີ້ລຽບຮ້ອຍພີ່ນ້ອງ ເຫັນບໍ່ພີ່ນ້ອງນີ້ ປາເຂັງພີ່ນ້ອງ ໝານໆ. ໂອ້ ແກ່ໝູບາງຢ່າງເນີ ໄດ້ປາຊິວໜ້ອຍດຽວເນາະ ແລ້ວກະອັນນີ້ກຸ້ງ ພໍໄດ້ກິນແລງ. ສະບາຍດີເດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີອີກພີ່ນ້ອງເນາະ. ພີ່ນ້ອງ ຕອນນີ້ກະບ່າວຊີກະມາຢູ່ບ່ອນຫາກິນນີ້ແຫຼະພີ່ນ້ອງເນາະ ບ່ອນໜອງນີ້ແຫຼະ ວ່າຊິມາຊ້ອນມຸງພີ່ນ້ອງເນາະ ແກ່ມຸງນີ້ແຫຼະພີ່ນ້ອງ. ເຫັນບໍ່ພີ່ນ້ອງ ອີ່ພໍ່ບ່າວຊີເພິ່ນເຮັດຫຍັງເນາະ ດຽວເຮົາໄປຕິດຕາມໄປເບິ່ງນຳກັນພີ່ນ້ອງເນາະ. ເອົາ ພີ່ນ້ອງ ກ່ອນຮັບຊົມພີ່ນ້ອງເອີຍ ຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຊີເຮັດຄລິບຕໍ່ໄປທຸກໆມື້ພີ່ນ້ອງເອີຍເນາະ. ມາພີ່ນ້ອງ ມື້ນີ້ບ່າວຊີຊິພາພີ່ພານ້ອງມາອັນນີ້ງົມປາເຂັງພີ່ນ້ອງເນາະ ວິທີສູດບ່າວຊີພີ່ນ້ອງເນາະ. ເຫັນບໍ່ພີ່ນ້ອງ ອີ່ພໍ່ເພິ່ນກະເລີ່ມງົມແລ້ວພີ່ນ້ອງເນາະ. ບ່າວຊີກະໄດ້ງົມແລ້ວພີ່ນ້ອງ ໄດ້ສອງສາມໂຕພີ່ນ້ອງເນາະ. ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ວ່າວິຖີຊີວິດຂອງບ່າວຊີແຕ່ລະມື້ແຕ່ລະປະຈຳວັນເນາະພີ່ນ້ອງເອີຍ. ດຽວເຮົາໄປຕິດຕາມໄປເບິ່ງນຳກັນພີ່ນ້ອງເນາະ. ນີ້ພີ່ນ້ອງ ປາໂຕເຮົາງົມວາງຢານີ້ພີ່ນ້ອງເນາະ ໄດ້ປາເຂັງ ແລະ ປາຂາວ ແລ້ວກະອັນນີ້ ປາໂຕເຮົາແກ່ມຸງແດ່ພີ່ນ້ອງເນາະ. ນີ້ນ້ອງອັນນີ້ ໂອ້ ປາຊິວຄົນມັນຫຼາຍພີ່ນ້ອງ ນີ້ປາຊິວເນາະ. ເອົາ ບ່າວຊີກະຊິໄດ້ອັບເດດເນາະ ຊິໄດ້ໄປງົມບ່ອນນີ້ນີ້ພີ່ນ້ອງເອີຍເນາະ. ລອງງົມບ່ອນນີ້ມັນຊິມີຫຼືບໍ່. ອີ່ແມ່ກະເພິ່ນເນາະ ໄປອັນນີ້ ຫາຈັບຂຽດບັກແອະນີ້ແຫຼະພີ່ນ້ອງເອີຍເນາະ ຫາກິນຫາຢູ່ນີ້ແຫຼະ. ເອົາ ໄປຕາມໄປເບິ່ງນຳກັນພີ່ນ້ອງເນາະ. ໂອ້ ລົກມັນຢູ່ນີ້ນີ້ບໍ່? ແມ່ນ. ຮະ ອັນນີ້ບໍ່ ເລີ່ມລົກບໍ່? ຈັກມື້ແລ້ວລົກຢູ່ນີ້? ລົກໄດ້ສອງສາມມື້ ສອງສາມມື້. ເຄິ່ງແລ້ວບໍ່? ໂອ້ຍ ໃກ້ກ່ອນແລ້ວ. ໂອ້ ຫາງົມອັນນີ້ແຫຼະ ປາເຂັງ ຮູ້ວ່າມັນຊິມີຫຼືບໍ່. ຄືບໍ່ໄດ້ຍິນ ມັນເບິດເຂົາຕຶກແຮ່ຊ່ວງນັ້ນແຫຼະ. ມັນບ່ອນ ໂອ້ຍ ມານີ້ ໄປປັບປາເຂັງ ປາເຂັງນ້ອຍ. ໄດ້ແລ້ວໂຕໜຶ່ງ ໂຕໜຶ່ງແລ້ວ. ຂຸດມັນເດ້ ເຫັນບໍ່ ມັນ ລຸງຕູ້ເພິ່ນໄດ້ມາຊ່ອຍບໍ່? ຂຸດຄືກັນບໍ່? ບໍ່ ໂອ້ ເຮັດຜູ້ດຽວ ຢາ ຫຼືວ່າມັນແຫ້ງລະ ອັນລົກໄປບໍ່? ໂອ້ ອັນບໍ່ທັນລະແຫ້ງນະ ກຳລັງລົກ. ໂອ້ ກຳລັງເລີ່ມມາຫວ່າງໄດ້ປະມານທິດໜຶ່ງ. ໂອ້ ພີ່ນ້ອງເອີຍເນາະ ພໍ່ພານເພິ່ນຊິໄປຫາກິນຄືກັນພີ່ນ້ອງເອີຍ. ຂ້ອຍບໍ່ທັນລົກ ແຕ່ວ່າ ເລີ່ມແຕ່ມື້ອື່ນໄປລົກ ບໍ່ຫຼາຍດອກ ລົກໝົດນີ້ປະມານຕອນປາຍ. ຂີ້ເຫື່ອຫຼາຍໆດອກ ບໍ່ໄດ້ຍິນເດ້. ປັ້ນບໍ່ ຫຼືວ່າພັນ? ປັ້ນບໍ່? ປັ້ນເອົາ ພັນເລີຍ. ໂອ້ ຫາກໍໄດ້ໂຕໜຶ່ງພີ່ນ້ອງເອີຍ ໝານໆຢູ່. ປາເຂັງນ້ອຍພີ່ນ້ອງ. ວິທີເອົາປາເຂັງແມ່ນແຕ່ງຸ້ມຈັ່ງຊີ້ແຫຼະພີ່ນ້ອງເອີຍ ວ່າຊິ ອີ່ພໍ່ກໍໄດ້ແລ້ວພີ່ນ້ອງເອີຍ ໄດ້ແລ້ວ ໄດ້ແລ້ວເນາະ ໄດ້ພ້ອມກັນກັບບ່າວສີ. ໂອ້ ມີອັນນີ້ ງົມບ່ອນເກົ່ານັ້ນແຫຼະ ຄືຊິມີຢູ່. ມັນຍາກໆຈັກໜ້ອຍເນາະ. ຕົວໃດ? ບາງຄືຄົນເນາະ. ເອົາ ເອົາ ອຸ້ຍ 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 ໄດ້ແລ້ວ. ໂອ້ຍ ພໍອີກແລ້ວພີ່ນ້ອງ ໄດ້ແລ້ວໂຕໜຶ່ງອີກແລ້ວນີ້. ໂອ້ ໝານໆ ພີ່ນ້ອງເອີຍ ນີ້ ປາເຂັງນ້ອຍ. ໂອ້ ມາແຕ່ໃສອັນນະ? ໂອ້ ນີ້ພີ່ນ້ອງເນາະ ໄດ້ແລ້ວສອງໂຕແລ້ວພີ່ນ້ອງເນາະ ໝານໆຢູ່. ໂອ້ ນີ້ ຫາກໍໄດ້ສອງໂຕພີ່ນ້ອງເອີຍ. ວິທີບ່າວສີພີ່ນ້ອງເນາະ. ໂອ້ ເອົາແຫຕຶກນີ້ບໍ່ໄດ້ພີ່ນ້ອງເອີຍ ບໍ່ພໍຊິໄດ້ດອກປາເຂັງນີ້. ອາທິດກ່ອນກະບ່າວສີມາອັນນີ້ແຫຼະ ມາຕຶກແຫມາອັນນີ້ໃສ່ມອງ ໂອ້ຍ ບໍ່ຖືກບໍ່ໄດ້ເນາະ ປາເຂັງນີ້ ກໍເລີຍເອົາອັນນີ້ ກະເຄີຍເນາະ ທາງບ້ານບ່າວສີກະ ວິຖີຊີວິດຊົນນະບົດພີ່ນ້ອງເນາະ ເຮົາກະເຄີຍງົມຈັ່ງຊີ້ແຫຼະພີ່ນ້ອງເນາະ. ຕຶບເອົາພີ່ນ້ອງເນາະ ພໍຕຶບມັນຈັ່ງໄດ້ພີ່ນ້ອງ ສະບາຍພີ່ນ້ອງເອີຍ. ເອົາປາເຂັງນີ້ແມ່ ຄຸຫັ້ນນະ ມາ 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 ມາ. ໂອ້ຍ ຊິໄປເອົາຄຸກ່ອນເນາະ. ໂອ້ ອີ່ພໍ່ໄດ້ປາຂາວເສີຍເນາະ. ນີ້ ກະຊິໄດ້ໃສ່ຄຸເນາະ ມັນກະໄດ້ມັນເຫ່ຍພີ່ນ້ອງເນາະ ແລ້ວມັນອອກຫຼຸດຈາກຊົງນີ້ ໂອ້ຍ ຊິໄດ້ເດ້. ນີ້ໂຕໜຶ່ງ ສອງໂຕນີ້ ໃຫຍ່ເຕີບພີ່ນ້ອງນີ້. ໝານໆ. ໂອ້ ກຸ້ງ ນີ້ ຄ່ອຍໆ ງົມ ເອີຍ ແມ່ນຊ່າງຂະໜາດຫະ ຮະ. ພໍເດີ ຊິພໍເພິ່ນໄດ້ສາມສີ່ໂຕແຫຼະ. ດື້ຈະໝົດ ຈະໝົດ ຈະໝົດ ແມ່ບໍ່ເຮີເດີ ດົງດອງເນາະ ສະລິວ. ແນ່ນອນເນາະ ກັບມາ. ໂອ້ຍ ງົມ ໂອ້ ຫ້ອຍ ໂອ້ ບໍ່ແມ່ນເນາະ. ອີສັງ ສັງ ບໍ່ຕິ ປາໂທ ນີ້ພີ່ນ້ອງ ໄດ້ອີກແລ້ວພີ່ນ້ອງເອີຍ ນີ້ ເອົາ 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 ສອງໂຕອີກແລ້ວ ໝານໆ ນີ້ ພີ່ນ້ອງເອີຍ ນີ້ ເຫັນບໍ່ພີ່ນ້ອງ ສອງໂຕພີ່ນ້ອງເອີຍ ປາເຂັງນ້ອຍນີ້ ບາງຢ່າງນີ້ ອັນນັ້ນເນາະ ບ່າວສີຢຽບ ອັນນີ້ກະມາຢຽບແລ້ວກະ ອັນນີ້ ມາພໍ້ໂຕນີ້ອີກພີ່ນ້ອງ ນີ້ ໂຕໃຫຍ່ເຕີບພີ່ນ້ອງ ໜຶ່ງ ນີ້ ປາເຂັງນ້ອຍພີ່ນ້ອງ ສອງ ໝານໆ ພີ່ນ້ອງເອີຍ. ບ່າວ ອັນນີ້ເນາະ ສູດຂອງບ່າວຊີແຕ່ນ້ອຍລະ ອາຊີບຫາກິນແບບນີ້ພີ່ນ້ອງເນາະ. ຕອນຍັງນ້ອຍ ໂອ້ ຂີ້ຕົມນີ້ແຫຼະ ແຖວອັນນີ້ ໜອງອັນນັ້ນ ໜອງເປື່ອຍພີ່ນ້ອງ ຫາງົມຈັ່ງຊີ້ແຫຼະ ໄດ້ຫຼາຍ. ຕອນຊ່ວງນັ້ນກະປາຍັງຫຼາຍແດ່ພີ່ນ້ອງເອີຍເນາະ ປີທຳອິດພີ່ນ້ອງເອີຍ. ປາຫຼາຍກະປາເຂັງກະໂຕບັກໃຫຍ່ພີ່ນ້ອງ ບໍ່ຄືດຽວນີ້ເນາະ. ໝານໆ ພີ່ນ້ອງເອີຍ. ຍ້ອນເຮົາອັນນີ້ ຕຶກແຮ່ງົມກະບໍ່ໄດ້ຍິນພີ່ນ້ອງ ບໍ່ພໍ້ປາເຂັງນີ້ເດີ. ຊິໄດ້ໄປງົມເບື້ອງນັ້ນອີກພີ່ນ້ອງເນາະ. ນະ ນີ້ພີ່ນ້ອງເອີຍ ນີ້ມາເບິ່ງເດີ ປາເຂັງພີ່ນ້ອງ ໝານໆ ແກ່ໝູ່ບາງຢ່າງເນີ ໄດ້ປາຊິວໜ້ອຍດຽວເນາະ ແລ້ວກະອັນນີ້ກຸ້ງ. ຄິດໄປຄິດມາວ່າ ຄືຊິມີໄດ໋ປາເຂັງພີ່ນ້ອງ ກໍເລີຍບ່າວຊີກະຊວນພໍ່ງົມນີ້ແຫຼະ ລອງງົມເນາະ ວ່າຊິພໍ້ປາເຂັງຫຼືບໍ່ນີ້ເນາະ. ບ່າວຊີກະເຄີຍເນາະ ຫາງົມຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ໝານພໍສົມຄວນ ອີແມ່ເພິ່ນ ນີ້ ເອົາ ເຈົ້າເປັນຜູ້ຈັບເດີແມ່ເດີ. ພໍໄດ້ກິນແລງພີ່ນ້ອງນີ້ ໝານໆ ຢູ່ ພໍໄດ້ກິນແລງພີ່ນ້ອງເອີຍ. ໄດ້ເລີຍພໍ່ ໄດ້ບໍ່? ຫາກາງອັນນີ້ເນາະ ລອງງົມບ່ອນກາງອີກ ເພາະວ່າບາງຢ່າງກະເນາະ ພໍ່ເພິ່ນງົມມາພີ້ພີ່ນ້ອງເນາະ ບ່າວຊີກະງົມທາງພີ້ ນີ້ ແລ້ວກະຊິມາອັນນີ້ງົມບ່ອນກາງນີ້ພີ່ນ້ອງເນາະ. ງົມແລ້ວກະຊິໄດ້ແກ່ມຸງຄືເກົ່ານີ້ແຫຼະພີ່ນ້ອງ. ໂອ້ຍ ມັນກະດຸດ ຄ່ອຍງົມ ຄ່ອຍງົມ ຢາກກຣວດນັ້ນດອກ. ເອົາ ເຫຼືອແຕ່ປູ ເອົາ ແມ່ ນີ້ປູພີ່ນ້ອງ. ໂອ້ ປູນີ້ກິນແຊບເດີ. ເອົາເດີ. ປູກັບປູ ເອົາ ເອົາ ປາຊ່ຳຕ່ຳ ສົງໄສປາຂາວແນ່ນອນ ມັນຕຳມືບາງຢ່າງ. ບໍ່ມີປາຄໍ່ເນາະ ບໍ່ພໍ້ເນາະພີ່ນ້ອງເອີຍ ປາດຸກບໍ່ໄດ້ຍິນນະ. ມັນຍາວນະ ປາເຂັງເດີ. ນີ້ເກືອບປ່ອຍອອກຢາ ນີ້ພີ່ນ້ອງ ນີ້ໄດ້ແລ້ວ ໄດ້ແລ້ວ ຫາກະໄດ້ພີ່ນ້ອງນີ້. ໂອ້ ດົນໆ ເທື່ອໜຶ່ງພີ່ນ້ອງ. ໂອ້ຍ ໝານໆ ຢູ່ ເອົາ ມັນຍາກພີ່ນ້ອງເອີຍເນາະ ເພາະວ່າປາບໍ່ຄ່ອຍຫຼາຍພີ່ນ້ອງເອີຍ. ກະຫາໄດ້ດົນໆ ເທື່ອໜຶ່ງນັ້ນແຫຼະພີ່ນ້ອງເອີຍ. ໂອ້ ໄມ້ອະ ເອົາ ດຽວບ່າວຊີກະຊິໄດ້ໄປຕັ້ງກ້ອງເນາະ ບ່ອນນີ້ພີ່ນ້ອງເນາະ ກະຊິໄດ້ງົມບ່ອນນີ້ແຫຼະພີ່ນ້ອງ. ເມື່ອຍ ມາເບິ່ງເນາະ. ໂອ້ ນີ້ ແກ່ມຸງຢາພີ່ນ້ອງນີ້ ປາຂາວເນາະ. ໂອ້ ອັນນີ້ອີກນີ້ ໝານໆ ພີ່ນ້ອງນີ້. ນີ້ ໂອ້ ຫຼາຍພໍສົມຄວນພີ່ນ້ອງ. ກຸ້ງນີ້ກໍຫຼາຍເນາະ. ອັນນີ້ຂຽດນີ້ ໂອ້ ຂຽດອີ່ສັງນີ້ເນາະນີ້ ຄວາມຫຼາຍນີ້. ແຕ່ວ່າບ່າວຊີບໍ່ເອົາເນາະ ບ່າວຊີນີ້ບໍ່ເອົາ. ໂອ້ ກຸ້ງນີ້ມັນໂຕໃຫຍ່ ໂຕໃຫຍ່ເດ້ນີ້. ນັ້ນແຫຼະ ນັ້ນແຫຼະ. ໃສ່ປາຂາວ ໃສ່ປາຂາວ. ໂອ້ ນີ້ພີ່ນ້ອງເອີຍ ເອົາ ນີ້ ໂອ້ ໂອ້ ຖືກເສີຍເນາະ ສີ່ໂຕ. ມັນເນົ່າແລ້ວຫອຍ. ນີ້ເດ້ ຫອຍໂຕດີນີ້. ໂອ້ຍ ມື້ເຊົ້ານີ້ແກ່ມຸງນີ້ບໍ່ຖືກເນາະ ພໍດີມັນຖືກນ້ຳຂຸ່ນ ແບບວ່ານ້ຳມັນເປື້ອນນີ້ ແບບວ່າເຮົາແກ່ນີ້ໄດ້ພີ່ນ້ອງເນາະ. ມັນອັນນີ້ມັນເຫງົາພີ່ນ້ອງເນາະ ແບບວ່າມັນຖືກນ້ຳເປື້ອນນີ້ນະ ມັນເມົາພີ່ນ້ອງ ເມົານ້ຳເນາະ. ນ້ຳເປື້ອນ ມື້ເຊົ້າເນາະ ແກ່ອັນນີ້ ບ່າວຊີໄປແກ່ນີ້ ເອີຍ ປາຊິວນີ້ໄດ້ແຕ່ໂຕໜຶ່ງສອງໂຕພີ່ນ້ອງ. ໂອ້ ກຸ້ງພີ່ນ້ອງເນາະ ມີແຕ່ໂຕໃຫຍ່ນີ້. ພໍໄດ້ກິນແລງ ມາ ຊິໄດ້ແກ່ໃໝ່ອີກ ມັນເບິດແລ້ວ ໝົດເລີຍ. ເລາະໄປເບິ່ງກ່ອນ ກະລະມີປາຂາວພີ່ນ້ອງ ກະລະມັນຂຶ້ນ ສ່ວນຫຼາຍມັນຢູ່ບ່ອນອັນນີ້ ນັ້ນນະພີ່ນ້ອງເອີຍ ປາຂາວ ພໍ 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 ປາຂາວ ປາຂາວ ເດ້ໆໆ ພີ່ນ້ອງ ເຫັນບໍ່ພີ່ນ້ອງ ເຫັນບໍ່ ນີ້ ນ້ຳມັນເປື້ອນເນາະ ມັນພໍດີປາມັນຂຶ້ນນີ້ ນີ້ ເຫັນບໍ່ພີ່ນ້ອງ ນີ້ໆ ໂຕໃຫຍ່ພີ່ນ້ອງ ນີ້ ເຫັນບໍ່ພີ່ນ້ອງ ນີ້ເດ້ ໂອ້ ພີ່ນ້ອງເອີຍ ດຽວໆ ບ່າວຊີຊິຈັບ ນີ້ ລຽບຮ້ອຍພີ່ນ້ອງ ເຫັນບໍ່ພີ່ນ້ອງນີ້ ໂອ້ ໂຕໃຫຍ່ພີ່ນ້ອງເອີຍນີ້ ປາດໂທ້ ນີ້ ໂອ້ ມີອີກ ມາ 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 ເອົາປານີ້ ເອົາປາ ເອົາປານີ້ ໂອ້ ອັນນັ້ນ ແນ່ແມ່ ແມ່ ເດ້ ປາຂາວ ເບິ່ງເອົາພີ່ນ້ອງເດ້ ໂອ້ ສອງສາມໂຕພີ່ນ້ອງ ມັນຫຼາຍນີ້ປາຂາວນີ້ ໂອ້ ມາ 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 ແກະມາພີ້ ເບິ່ງ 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 ເອົາມຸງຫັ້ນ ນີ້ໆ ຢູ່ນີ້ກໍມີອີກ ໂອ້ ພຸ້ນນະ ເຫັນບໍ່ ຮະ ເອົາ ດຽວອັນນີ້ພີ່ນ້ອງເນາະ ກະບ່າວຊີກະຊິໄດ້ແກ່ມຸງກ່ອນພີ່ນ້ອງເນາະ ກະຊິໄດ້ຢຸດຄລິບໄປກ່ອນພີ່ນ້ອງເນາະ ແກ່ແລ້ວກະບ່າວຊີກະຊິອັບເດດໃໝ່ເນາະພີ່ນ້ອງເອີຍເນາະ ເພາະວ່າບໍ່ມີຄົນຈັບກ້ອງພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ. ເອົາ ມາເບິ່ງເນາະ ໂອ້ ຈັກໂຕມັນຖືກ ໂອ້ ຖືກແຕ່ປາຂາວ ນີ້ ຈັກໂຕ ຈັກໂຕເບິ່ງ ມາ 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 ໂອ້ ແຕ່ໂຕໃຫຍ່ນີ້ ໜຶ່ງ ສອງໂຕ ສາມ ໝານຢູ່ພີ່ນ້ອງເນາະ ແຕ່ສາມໂຕພີ່ນ້ອງ ກວ່າຊິໄດ້ເນາະພີ່ນ້ອງເນາະ. ນີ້ ປາຊິວນີ້ບໍ່ຖືກເລີຍ ປາຊິວນີ້ ຖືກບໍ່ຫຼາຍ ໂຕນ້ອຍ. ເຮີ້ຍ ອ່ອນເດີ ມັນດຳຂຽວ ອ່ອນ. ປາສັງລະເຂົາເອີ້ນອັນນີ້ ບໍ່ ຂຽວແອະ ປາອີດ. ປາອີດ. ໄດ້ແຕ່ສາມໂຕເນາະ. ເອົາ ພີ່ນ້ອງເນາະ ຕອນນີ້ກະບ່າວຊີກະຊິໄດ້ ອັນນີ້ພີ່ນ້ອງເອີຍ ກະກຽມເມືອແລ້ວພີ່ນ້ອງເນາະ. ນີ້ພີ່ນ້ອງ ໄດ້ປາພີ່ນ້ອງເນາະ ໂອ້ ຫຼາຍພໍສົມຄວນພີ່ນ້ອງເນາະ. ຕອນນີ້ກະກຽມເມືອແລ້ວພີ່ນ້ອງເນາະ ກະຊິໄດ້ເມືອອັນນີ້ພີ່ນ້ອງເນາະ ເມືອກິນເຂົ້ານີ້ແຫຼະພີ່ນ້ອງ ເພາະວ່າເຂົ້າເພນບໍ່ທັນໄດ້ກິນພີ່ນ້ອງເນາະ. ໝານໆຢູ່ພີ່ນ້ອງເນາະ. ນີ້ເນາະ ນີ້ສູດຂອງບ່າວຊີພີ່ນ້ອງເນາະ ກໍຄືເອົາໄມ້ອັນນີ້ລະ ເອົາໄມ້ອີ່ສັງເນາະ ໄມ້ປະອໍບໍ່ ໄມ້ໄລ່ພີ່ນ້ອງ. ນີ້ ເອົາໄມ້ໄລ່ເນາະ ພໍດີແກ່ນີ້ ມື້ເຊົ້ານີ້ ເຮົາແກ່ມີແຕ່ເອົາມຸງນີ້ແຫຼະ ແກ່ບໍ່ໄດ້ເນາະ ພໍດີໃສ່ໄມ້ໄລ່ນີ້. ໂອ້ ຫາກໍໄດ້ຢູ່ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກະຄລິບນີ້ກະບ່າວຊີກະຊິໄດ້ອັບເດດພຽງເທົ່ານີ້ພີ່ນ້ອງເນາະ. ກະຢ່າລືມ ກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈພີ່ນ້ອງເອີຍ ຈາກພີ່ຈາກນ້ອງເນາະ. ຂອບຄຸນຫຼາຍໆ ຝັ່ງໄທເດີ ພໍ່ແມ່ພີ່ນ້ອງຝັ່ງໄທ ແລ້ວກະຝັ່ງລາວເນາະ ທີ່ເຂົ້າມາຮັບຊົມ ແລ້ວກະມາອັນນີ້ຕິດຕາມ ເປັນກຳລັງໃຈໃຫ້ບ່າວຊີຕະຫຼອດເນາະ. ເອົາ ຄລິບໜ້າພີ່ນ້ອງເຈີກັນໃໝ່ເນາະ ບ່າວຊີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງເບິ່ງທຸກໆມື້ເນາະ. ສຳລັບຄລິບນີ້ກະບ່າວຊີຂໍວ່າບາຍບາຍພີ່ນ້ອງ.